ໂອເຄ ເຮົາມາເທສສຽງກັນເດີ ຄລິບນີ້ຈະມາເທສສຽງສະໄນໂຕນີ້ ຈະເປັນສະໄນທີ່ໃນບ້ານນີ້ແຫຼະ ທີ່ວ່າມັນ ລີ້ນມັນແຕກມັນເປ ແລະ ມັນບໍ່ມີຄົນແປງນະ ມັນບໍ່ມີຄົນແປງ ຫາຍາກນະ ຄົນເຮັດ ສ່ວນຫຼາຍຈະຢູ່ຜູ້ໄທເນາະ ແຕ່ວ່າຢູ່ນີ້ຂ້ອຍກໍເລີຍຮັບສ້ອມໃຫ້ເນາະ ມີຢູ່ສອງອັນ ນີ້ ທີ່ມື້ນັ້ນໄປແຫ່ກອງບຸນເນາະ ແຫ່ກອງບຸນ ແລ້ວກະສອງອັນກະເພເບິດສອງເນາະ ໃຊ້ບໍ່ໄດ້ ເວົ້າງ່າຍໆຄືລີ້ນ ຈຸດສຳຄັນກໍຄືລີ້ນ ລີ້ນທີ່ເຮົາຈະເປົ່ານີ້ແຫຼະ ເຮັດໃຫ້ມັນດັງຫຼືບໍ່ດັງ ແລ້ວກະຈະມີອີກສອງອັນ ອັນນີ້ເຂົາເຈົ້າໃຫ້ຂ້ອຍເຮັດເນາະ ຂ້ອຍບໍ່ເຄີຍເຮັດເດີທຸກຄົນເດີ ແຕ່ວ່າຂ້ອຍເບິ່ງແລ້ວ ຂ້ອຍຄິດວ່າຂ້ອຍເຮັດໄດ້ ຂ້ອຍກໍເລີຍເຮັດ ຮັບເຮັດໃຫ້ເນາະ ບໍ່ໄດ້ເສຍເງິນເດີ ບໍ່ໄດ້ມີຄ່າໃຊ້ຈ່າຍຫຍັງທັງສິ້ນເນາະ ເຕັມໃຈເຮັດໃຫ້ເນາະ ແລ້ວກໍເຮັດນັ້ນກໍເຮັດໃຫ້ຂອງໃຫ້ວັດເນາະ ໂອເຄ ເຮົາມາເທສໂຕນີ້ ໂຕນີ້ຈະເອົາມາຈາກ ອັນນີ້ຈະເປັນຂອງວັດເນາະ ສ່ວນໂຕນີ້ຂອງພໍ່ເຖົ້າໃຫ້ເຮັດໃຫ້ ໂອເຄ ເຮົາມາເບິ່ງໂຕເຮົາແປງ ອັນນີ້ຈະເປັນໂຕໃຫຍ່ ສອງອັນຈະໃຫຍ່ເນາະ ເປົ່າບໍ່ເປັນເດີທຸກຄົນ ດຽວຊິເທສສຽງໃຫ້ເບິ່ງ. ໂອເຄ ສຽງດັງໃຊ້ໄດ້ ເປົ່າບໍ່ເປັນ ມາໂຕທີສອງ ໂຕນີ້ກະມາຈາກວັດເນາະ. ໂອເຄ ສຽງດັງໃຊ້ໄດ້ ມາ ອັນນີ້ຈະເປັນໂຕນ້ອຍສຸດ ດຽວຈະລອງໂຕໃຫຍ່ເນາະ ອັນນີ້ເຮັດເອງ ເຮັດຂຶ້ນມາໃໝ່. ໃຊ້ໄດ້ ໂອເຄ ຜ່ານ ມາໂຕສຸດທ້າຍນີ້ ໂຕນ້ອຍມັນບໍ່ຢາກດັງປານໃດເດີທຸກຄົນ ລອງມາຟັງກັນ. ປະມານນີ້ເນາະ ສຽງ ເອົາເປັນວ່າສຽງໃຊ້ໄດ້ທຸກໜ່ວຍກໍແລ້ວກັນເດີທຸກຄົນເດີ ແຕ່ວ່າໂຕນ້ອຍກໍແລ້ວແຕ່ເນາະ ສຽງມັນກໍຈະໜ້ອຍເນາະ ມັນກໍໄດ້ປະມານນີ້ນະ. ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍ ກໍຝາກທຸກຄົນກົດຄອມເມັນໃຫ້ກຳລັງໃຈແດ່ເດີທຸກຄົນເດີ. ໂອເຄ ຂອບໃຈທີ່ມາເບິ່ງຄລິບ ເຈີກັນຄລິບຕໍ່ໄປທຸກຄົນ.